ຜັກບົວລະພາ ນີ້ ຜັກບົວລະພາ ເຂົາເອີ້ນວ່າ ກະຄາລົນ. ໂອເຄ ແລ້ວລະ ຕຳໝາກພິກ ຂົ້ວຜັກທຽມ. ໃສ່ເລີຍ ກະໝາກພິກທີ່ເຮົາຕຳໄວ້ ໃສ່ຜັກທຽມ. ຄວັນຂຶ້ນມານີ້ກະຄວັນຂີ້ເຖົ້າຂອງບ້ານເຮົາມັນລົງ ມັນກະຄາລົນ. ອັນນີ້ເຮົາບໍ່ໄດ້ມາເຮັດສອນ ເຮົາມາເຮັດກິນເອງ ກິນເຂົ້າແລງ. ເຄື່ອງເຮົາບໍ່ຄົບປານໃດມື້ນີ້. ນີ້ກະເອົາໝູລົງ ຊີ້ນໝູເຮົາກະຜັດເລີຍ. ຊີ້ນໝູກະງາມໆ ຫອມໆ. ອັນນີ້ເຂົາເອີ້ນວ່າຜັດໝູໃສ່ໃບບົວລະພາ ບໍ່ແມ່ນຜັດກະເພົາ. ນີ້ກະເລີ່ມສຸກແລ້ວ ເຮົາກະເອົາຊອດຫອຍລົງນີ້. ໃສ່ຫຼາຍກະແຮງແຊບ ເຄັມປານໃດກະແຮງແຊບ. ແຕ່ວ່າກະເທີນໃສ່ໝົດ. ເຄັມໆ ມັນຊິແຊບນັ້ນແຫຼະ. ບໍ່ເຄັມກະບໍ່ແຊບ. ນີ້ກະອີ່ຫຍັງນີ້ ແມັກກີ້ ນີ້ກະໃສ່ແມັກກີ້ລົງໄປ. ຫອມແລ້ວ ຫອມແລ້ວ ນ້ຳມັນກະຈະແຊບດີເນາະ. ທາງນີ້ເຮົາກະໃສ່ໝາກເລັ່ນລົງໄປ ຫາກຈັກມັນແມ່ນສູດມັນຫຼືບໍ່ກະບໍ່ຮູ້. ໝາກສົ້ມ ໝາກສົ້ມ ເຮົາມັກສົ້ມ ເຮົາກະບໍ່ໄດ້ເອົາໝາກນາວມາບີບໃສ່. ໄປເຮົາກະໃສ່ຜັກ ຜັກບົວລະພາ ນີ້ ຜັກບົວລະພາ ເຂົາເອີ້ນວ່າ ກະຄາລົນ. ນ້ຳໜ້ອຍໜຶ່ງ ແຂນໂພດເນາະ. ເຮົາກິນກັບເຂົ້າຫຸງ ເຮົາຕ້ອງໃສ່ນ້ຳ ນີ້ ເຕີມນ້ຳໃສ່ຕາມຄວາມຕ້ອງການ. ມັກຫຼາຍໃສ່ຫຼາຍ ມັກໜ້ອຍໃສ່ໜ້ອຍ. ເອົາ ໂອເຄ ເອົາ ສຸກແລ້ວບາດນີ້ເນາະ. ກິ່ນມັນກະຫອມໆ ເປັນຕາແຊບເລີຍ.